ໃນຕອນເຊົ້າວັນທີ 2 ກັນຍາ 2025 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນການນຳພັກລັດຂັ້ນສູງແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງ 80 ປີ ການປະຕິວັດເດືອນສິງຫາ ແລະ ວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ 2 ກັນຍາ 1945 ຫາ 2 ກັນຍາ 2025 ທີ່ໄດ້ຈັດຂຶ້ນຢ່າງເປັນທາງການ ຢູ່ທີ່ຈະຕຸລັດບາດິງ ສາທາລະນະລັດສັງຄົມນິຍົມຫວຽດນາມ. ໃນພິທີມີບັນດາສະຫາຍການນຳພັກລັດຂັ້ນສູງຫວຽດນາມ ນຳໂດຍສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ເລືອງເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາສະຫາຍນັກປະຕິວັດອາວຸໂສ, ແມ່ວິລະຊົນຫວຽດນາມ, ວິລະຊົນຂອງກຳລັງປະກອບອາວຸດປະຊາຊົນ, ຜູ້ແທນນັກຮົບ, ການນຳບັນດາກະຊວງ, ຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ, ມີບັນດາຄະນະຜູ້ແທນຂັ້ນສູງຂອງລາຊະອານາຈັກກຳປູເຈຍ, ກູບາ, ສາທາລະນະລັດປະຊາຊົນຈີນ, ເບລາລຸດຊີ, ຣັດເຊຍ, ລວມທັງທູດຕານຸທູດຕ່າງປະເທດ, ອົງການຈັດຕັ້ງສາກົນປະຈຳຫວຽດນາມ, ຕະຫຼອດຮອດພໍ່ແມ່ປະຊາຊົນຫວຽດນາມເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ສະຫາຍ ໂຕເລີມ ໄດ້ກ່າວສຸນທອນພົດ ເຊິ່ງມີເນື້ອໃນບາງຕອນວ່າ, ໃນນາທີທີ່ສັກສິດນີ້, ພວກເຮົາໄດ້ລະນຶກເຖິງບັນພະບຸລຸດ, ສະແດງຄວາມຮູ້ບຸນຄຸນຢ່າງສຸດຊຶ້ງເຖິງປະທານໂຮຈິມິນຜູ້ຍິ່ງໃຫຍ່, ຈາລຶກບຸນຄຸນບັນດານັກປະຕິວັດຮຸ່ນກ່ອນ, ພີ່ນ້ອງຮ່ວມຊາດເປັນລ້ານໆຄົນ, ນັກຮົບທີ່ໄດ້ເສຍສະຫຼະ, ອຸທິດຕົນໃຫ້ແກ່ຄວາມເປັນເອກະລາດ, ເສລີພາບ, ທ້ອນໂຮມປະເທດຊາດ ແລະ ຄວາມຜາສຸກຂອງປະຊາຊົນ. ຜ່ານຍານທາງ 80 ປີທີ່ເຕັມໄປດ້ວຍຄວາມທຸກຍາກລຳບາກ, ແຕ່ສະຫງ່າອົງອາດ, ພວກເຮົາໄດ້ຢັ້ງຢືນສັດຈະທຳວ່າ, ພາຍໃຕ້ຄັນທຸງທີ່ມີກຽດສະຫງ່າຂອງພັກ ກັບແສງສະຫວ່າງຂອງປະທານໂຮຈິມິນທີ່ຊີ້ນຳທາງ, ອີງໃສ່ກຳລັງແຮງຂອງປະຊາຊົນ ແລະ ກ້ອນກຳລັງມະຫາສາມັກຄີຂອງຊົນຊາດ, ບໍ່ມີຄວາມຫຍຸ້ງຍາກໃດ, ບໍ່ມີສິ່ງທ້າທາຍໃດທີ່ປະຊາຊົນເຮົາບໍ່ສາມາດຂ້າມຜ່ານໄດ້, ບໍ່ມີເປົ້າໝາຍຈົບງາມລ້ຳເລີດໃດທີ່ຊົນຊາດເຮົາຜ່ານບໍ່ໄດ້. ເພາະສະນັ້ນ, ບໍ່ມີແຮງຕ້ານໃດ, ບໍ່ມີເຫດຜົນຫຍັງທີ່ສາມາດຢຸດພວກເຮົາບໍ່ໃຫ້ກ້າວຂຶ້ນເຖິງສັນຕິພາບ, ຄວາມຈະເລີນຮັ່ງມີ, ຊົນຊາດເຮົາມີຄວາມຍືນຍົງ ແລະ ມີການພັດທະນາ. ໃນອະນາຄົດ, ພວກເຮົາຕັ້ງເປົ້າໝາຍຮອດປີ 2045 ຄົບຮອບ 100 ປີຂອງການສ້າງຕັ້ງປະເທດວ່າ, ຫວຽດນາມຈະເປັນປະເທດທີ່ເຂັ້ມແຂງ, ຈະເລີນຮັ່ງມີ, ຜາສຸກ. ນັ້ນແມ່ນຄວາມປາດຖະໜາຂອງທັງໝົດປະຊາຊົນບັນດາເຜົ່າ, ເປັນຄຳສາບານແຫ່ງກຽດສັກສີຕໍ່ໜ້າປະຫວັດສາດ, ຕໍ່ໜ້າປະຊາຊົນ. ໃນພິທີ, ພາຍຫຼັງສະຫາຍ ໂຕເລີມ ກ່າວສຸນທອນພົດສິ້ນສຸດລົງ, ກໍໄດ້ເລີ່ມຮັບຊົມຂະບວນສວນສະໜາມສະແດງກ້ອນກຳລັງຕ່າງໆ. ຈາກນັ້ນແມ່ນກ້ອນກຳລັງຂອງເຫຼົ່າຮົບຕ່າງໆ ຂອງກອງທັບປະຊາຊົນຫວຽດນາມ ແລະ ກອງທັບປະເທດເພື່ອນມິດ, ປະກອບມີ ສາທາລະນະລັດປະຊາຊົນຈີນ, ຣັດເຊຍ, ລາວ ແລະ ກຳປູເຈຍ, ຕະຫຼອດຮອດຂະບວນສວນສະໜາມຂອງກ້ອນກຳລັງຕ່າງໆ ໃນແຕ່ລະຂົງເຂດວຽກງານຂອງຫວຽດນາມ ເຂົ້າສູ່ສະໜາມດ້ວຍບັນຍາກາດຄຶກຄື້ນ.